ໂລກເຮົາມັນປ່ຽນໄປໄວອີ່ຫຼີ, ໄວກວ່າທີ່ໃຈເຮົາຈະຕັ້ງໂຕທັນດ້ວຍຊ້ຳ. ຫຼາຍປີທີ່ຜ່ານມາ ເຮົາອາດຈະຊິນເຄີຍກັບບາງຢ່າງ, ຄວາມສຳເລັດແບບເກົ່າໆ, ວິທີຄິດແບບເກົ່າໆ ຫຼືແມ້ກະທັ່ງພາບຕົວເຮົາເອງທີ່ເຮົາເຄີຍໝັ້ນໃຈຫຼາຍກວ່ານີ້. ມັນບໍ່ຜິດເລີຍນະທີ່ເຮົາຈະຄິດເຖິງ, ເພາະມັນຄືຊ່ວງເວລາທີ່ເຮົາເຄີຍພະຍາຍາມເຕັມທີ່ແລ້ວ. ແຕ່ວ່າພໍມື້ໜຶ່ງໂລກມັນໄດ້ໝູນໄປ, ຫຼາຍໆຢ່າງມັນກໍໝູນໄປນຳ. ບາງຢ່າງເຮົາກໍເຮັດຫຼຸດມື, ບາງຢ່າງມັນກໍບໍ່ຄືເກົ່າ. ຄຳຖາມຄືມັນບໍ່ແມ່ນພຽງແຕ່ວ່າເປັນຫຍັງເຮົາຈະຕ້ອງປ່ຽນໄປຕາມໂລກ, ແຕ່ຂ້ອຍວ່າບາງຄຳຖາມທີ່ມັນເບົາບາງກວ່າກໍໜ້າຈະເປັນ ເຮົາຍັງຢາກເປັນແບບເກົ່າຫັ້ນນະ ອີກດົນສ່ຳໃດ? ບາງຈັງຫວະຂອງຊີວິດ ການເປີດໃຈມັນກໍບໍ່ແມ່ນເລື່ອງງ່າຍໆເລີຍ ທີ່ຈະຍອມຮັບວ່າສິ່ງທີ່ມັນເຄີຍເວີກອາດຈະບໍ່ເວີກອີກແລ້ວ. ມັນບໍ່ແມ່ນວ່າຄວາມສາມາດຂອງເຮົາມັນອ່ອນລົງ, ແຕ່ມັນເປັນເພາະບໍລິບົດທີ່ມັນປ່ຽນໄປຕ່າງຫາກ. ບາງຄົນອາດຈະຕ້ອງໄດ້ປ່ຽນວຽກ, ບາງຄົນກໍຕ້ອງໄດ້ປ່ຽນບົດບາດ, ບາງຄົນກໍຕ້ອງໄດ້ຍອມຮັບວ່າຄວາມຝັນບາງຢ່າງມັນກໍອາດຈະຕ້ອງໄດ້ປ່ຽນຮູບຊົງໄປນຳ. ແລະ ນັ້ນມັນຄືການທີ່ເຮົາຈະຕ້ອງໄດ້ຍ່າງຕໍ່ໄປໃຫ້ມັນສອດຄ່ອງກັບຄວາມເປັນຈິງຫຼາຍຂຶ້ນ. ຖ້າຫາກມື້ໜຶ່ງມັນຮອດເວລາທີ່ເຮົາຈະຕ້ອງໄດ້ເປີດໃຈຮັບສິ່ງໃໝ່ຫັ້ນ, ໃນບາງຄັ້ງ ສິ່ງທີ່ບາງຄົນຈະຕ້ອງໄດ້ເຈີແນ່ ມັນບໍ່ແມ່ນຄຳອະທິບາຍຍາວໆ, ມັນບໍ່ແມ່ນການພະຍາຍາມເພື່ອໃຫ້ເຂົາເຂົ້າໃຈ, ແຕ່ມັນຄືການທີ່ເຂົາບໍ່ເຫັນເຮົາຢູ່ບ່ອນນັ້ນອີກແລ້ວ. ບໍ່ຕ້ອງເວົ້າອີ່ຫຍັງຫຼາຍ, ບໍ່ຕ້ອງອະທິບາຍຫຍັງເພີ່ມ, ພຽງປ່ອຍໃຫ້ມັນເປັນພື້ນທີ່ວ່າງໆ ໃນຈຸດທີ່ເຮົາເຄີຍຢູ່. ເພາະຄວາມຈິງຄື ບາງຄົນເຂົາບໍ່ໄດ້ເຂົ້າໃຈຄຸນຄ່າອີ່ຫຍັງເລີຍ, ຕາບໃດທີ່ເຮົາຍັງຢູ່ບ່ອນນັ້ນ, ຍັງໄຫ້, ຍັງພະຍາຍາມ, ຍັງບໍ່ໄປໃສ. ເຂົາຄິດວ່າມັນເປັນເລື່ອງປົກກະຕິທີ່ຄິດວ່າເຮົາຈະຢູ່ບ່ອນນັ້ນສະເໝີ, ເຮົາຈະເຂົ້າໃຈເຂົາສະເໝີ ແລະ ເຮົາຈະບໍ່ຫາຍໄປໃສ. ຈົນກະທັ່ງມື້ໜຶ່ງເຮົາເລືອກທີ່ຈະຖອຍອອກມາ, ເຂົາເຖິງຈະເລີ່ມຮູ້ສຶກເຖິງຊ່ອງວ່າງບາງຢ່າງທີ່ເຄີຍມີ, ທີ່ຕອນນີ້ມັນບໍ່ມີແລ້ວ. ແລະ ບາງທີນັ້ນແຫຼະຄືບົດຮຽນທີ່ຊັດເຈນທີ່ສຸດທີ່ເຂົາສົມຄວນຈະໄດ້ຮັບ. ບໍ່ແມ່ນວ່າເຮົາຢາກສອນໃຜ, ແຕ່ເພາະວ່າເຮົາຮູ້ເນາະວ່າບາງຄວາມສຳພັນບໍ່ຕ້ອງອະທິບາຍອີ່ຫຍັງໃຫ້ເມື່ອຍດອກ, ພຽງແຕ່ຍ່າງອອກມາມັນກໍຊັດເຈນແລ້ວ, ບໍ່ຈຳເປັນຕ້ອງຢູ່ບ່ອນນັ້ນອີກຕໍ່ໄປ.